ຈະອ່ານກອນໃຫ້ຟັງເນາະ. ບົດກອນຫັ້ນນະ ຈົບ ປ.5 ແລ້ວອ່ານຂຽນພາສາລາວບໍ່ໄດ້. ຟັງເດີ ປ.5 ເສັງຈົບຊັ້ນ ອ່ານບໍ່ໄດ້ ປ ປາ ກ ກາ ຂຽນບໍ່ເປັນ ຄ ຄວາຍ ຂຽນບໍ່ໄດ້. ໄປໂຮງຮຽນທຸກມື້ ຄູສອນໃຫ້ບໍ່ຈື່ຈຳ ບົ່ນນຳແຕ່ການຫຼິ້ນ ກວນໝູ່ຍາມຮຽນ. ກັບມາເຮືອນຫຼິ້ນເກມ ບົດຮຽນບໍ່ຄົ້ນຄວ້າ ປຶ້ມຕຳລາຄູໃຫ້ ບໍ່ເອົາມາເປີດອ່ານ. ວຽກບ້ານຄູມອບໃຫ້ ບໍ່ແກ້ສົ່ງຄູ. ຂີ້ຄ້ານຮຽນຄວາມຮູ້ ປັນຍາປູເມື່ອໃຫຍ່ມາ. ເສຍເງິນພໍ່ແມ່ລ້າ ບໍ່ກຸ້ມຄ່າສົ່ງຮຽນ. ຈົບປະຖົມອ່ານຂຽນ ພາສາລາວບໍ່ໄດ້. ພາສາລາວ ພາສາເຄົ້າ ພາສາຊາດຂອງຕົນ. ເປັນຄົນລາວອີ່ຫຼີ ຍັງອ່ານຂຽນບໍ່ໄດ້ແທ້ແລ້ວ. ຈົບ ປ.5 ອ່ານໄດ້ບໍ່? ໄດ້. ໂອເຄບໍ່? ໂອເຄ. ໃຫ້ເປັນຄືບົດກອນພໍ່ຂຽນເນາະ. ໜູອ່ານອອກບໍ່? ໜູອ່ານໜ້ອຍໜຶ່ງບໍ່? ປ.5 ເສັງຈົບຊັ້ນ ອ່ານບໍ່ໄດ້ ປ ປາ ກ ກາ ຂຽນບໍ່ເປັນ ຄ ຄວາຍ ຂຽນບໍ່ໄດ້. ໄປໂຮງຮຽນທຸກມື້ ຄູສອນໃຫ້ບໍ່ຈື່ຈຳ ບົ່ນນຳແຕ່ການຫຼິ້ນ ກວນໝູ່ຍາມຮຽນ. ຈົບ ປ.5 ອ່ານໄດ້ບໍ່? ໄດ້. ໂອເຄບໍ່? ໂອເຄ. ໃຫ້ເປັນຄືບົດກອນພໍ່ຂຽນເນາະ. ໜູອ່ານອອກບໍ່? ໜູອ່ານໜ້ອຍໜຶ່ງບໍ່? ປ.5 ເສັງຈົບຊັ້ນ ອ່ານບໍ່ໄດ້ ປ ປາ ກ ກາ ຂຽນບໍ່ເປັນ ຄ ຄວາຍ ຂຽນບໍ່ໄດ້. ໄປໂຮງຮຽນທຸກມື້ ຄູສອນໃຫ້ບໍ່ຈື່ຈຳ ບົ່ນນຳແຕ່ການຫຼິ້ນ ກວນໝູ່ຍາມຮຽນ.